ສະບາຍດີເດີທຸກຄົນ, ມື້ນີ້ນາງຈະມາແຈກສູດເຮັດເຕົ້າຫູ້ໄຂ່ກິນເອງ. ເຮັດສຸກແລ້ວໜ້າຕາກໍຈະໄດ້ປະມານນີ້, ເນື້ອໄຂ່ກໍຈະນຽນໆ ນຸ້ມໆ ເດ້ງໆ, ລັກສະນະກໍຄ້າຍຄືກັບເຕົ້າຫູ້ໄຂ່ທີ່ເຮົາຊື້ຕາມຕະຫຼາດທົ່ວໄປເລີຍ. ເວລາໃຊ້ມີດຕັດເຂົ້າໄປກໍຈະເດ້ງໆ ດຶງໆ ແບບນີ້ເລີຍ. ເບິ່ງແຕ່ລະຕອນກໍຈະນຸ້ມໆ ອ່ອນໆ ນຽນໆ ແບບນີ້ເລີຍ. ວິທີເຮັດບໍ່ໄດ້ຫຍຸ້ງຍາກຫຍັງ, ຂ້ອຍຈະຂຽນປະລິມານໄວ້ໃນຄລິບເລີຍ. ມາເບິ່ງກັນເລີຍວ່າໃສ່ຫຍັງແດ່. ຊ່ວງນີ້ໄຂ່ໄກ່ຢູ່ເມກາລາຄາຫັ້ນແພງຫຼາຍ. ໄຂ່ໜ່ວຍສີຂາວນີ້ເປັນໄຂ່ໄກ່ເດີ ບໍ່ແມ່ນໄຂ່ເປັດ. ນາງໃສ່ໄຂ່ໄປສອງໜ່ວຍ, ຈະໃສ່ໄຂ່ສີນ້ຳຕານໃດກໍໄດ້. ຂ້ອຍໃສ່ໄຂ່ໄກ່ສອງໜ່ວຍ. ເບິ່ງປະລິມານຂອງໄຂ່ສອງໜ່ວຍກໍຈະໄດ້ຢູ່ 105 ຫຼືວ່າ 110 ml ນີ້ແຫຼະ. ໄດ້ໄຂ່ແລ້ວນາງກໍຈະເອົາໄປເທໃສ່ກັບຖ້ວຍ ຈະເປັນຊາມກໍໄດ້ຄືກັນ. ຫຼັງຈາກນັ້ນກໍເອົາຖ້ວຍທີ່ຜອງໄຂ່ເມື່ອກີ້ນີ້ ເອົາມາຜອງນ້ຳເຕົ້າຫູ້. ຖ້າຜູ້ໃດບໍ່ມີຖ້ວຍແບບນີ້ ໃຫ້ເອົາຢາງມາຮັດຖ້ວຍໄວ້. ເບິ່ງປະລິມານຂອງໄຂ່ຮອດໃສ ໃຫ້ໃສ່ນ້ຳເຕົ້າຫູ້ຂຶ້ນໄປສອງເທົ່າ. ກໍຄືເມື່ອກີ້ນີ້ໄຂ່ 110 ml ກໍຈະໃສ່ນ້ຳເຕົ້າຫູ້ລົງໄປ 220 ml. ຫຼັງຈາກທີ່ໄດ້ນ້ຳເຕົ້າຫູ້ແລ້ວ ກໍມາປຸງໄຂ່ດ້ວຍເກືອ. ນາງໃສ່ເກືອໄປປະມານ 1 ສ່ວນ 4 ບ່ວງຊາ ຫຼືວ່າປາຍບ່ວງຕັກກິນ. ໃສ່ເຄື່ອງທຸກຢ່າງແລ້ວກໍຕີໄຂ່ໃຫ້ແຕກ, ບໍ່ໃຫ້ຕີແຮງໆຈົນອອກຟອດອອກຟອງເນາະ. ຕີໄປຈົນກວ່າໄຂ່ຈະແຕກດີ. ໃຫ້ໄດ້ປະມານນີ້ເລີຍ, ສັງເກດເບິ່ງຈະບໍ່ມີຟອງຫຼາຍ. ຫຼັງຈາກໄດ້ແບບນີ້ແລ້ວ ນາງກໍຈະເອົາໄປຕອງໃສ່ແນວຕອງຕາຖີ່ໆ ເພື່ອຈະໃຫ້ເນື້ອເຕົ້າຫູ້ຫັ້ນລະອຽດ ແລະກໍອ່ອນນຸ້ມ. ຜູ້ໃດຈະຕອງສອງຮອບສາມຮອບກໍໄດ້ຄືກັນ ເພື່ອຈະໃຫ້ເນື້ອເຕົ້າຫູ້ຫັ້ນນຽນຫຼາຍຂຶ້ນກວ່າເກົ່າ. ຫຼັງຈາກທີ່ຕອງແລ້ວໆ ນາງກໍຈະມາຮ່າຍໃສ່ຖົງ. ນາງຈະຮ່າຍໃສ່ຖົງຍາວໆແບບນີ້. ຖົງນີ້ຂ້ອຍຊື້ມາຈາກຮ້ານຊູເປີວໍມາດ. ຫຼັງຈາກທີ່ຮ່າຍລົງໄປແລ້ວ ບໍ່ໃຫ້ຮ່າຍຈົນເຕັມຖົງ, ໃຫ້ຈົ່ງໄວ້ເວລາມັດແດ່. ຫຼັງຈາກທີ່ຮ່າຍໄດ້ແບບນີ້ແລ້ວ ກໍລູດອາກາດອອກຈາກຖົງໃຫ້ເບິດເລີຍ ເພື່ອຈະບໍ່ໃຫ້ເຕົ້າຫູ້ມີຟອງອາກາດ ຫຼືວ່າເປັນຮູເປັນຮູ. ແລ້ວກໍເອົາຢາງມາມັດໄດ້ເລີຍ. ຫຼັງຈາກທີ່ມັດຖົງທຳອິດແລ້ວ ກໍຈະໄປຮ່າຍຖົງທີສອງ ເຮັດແບບດຽວກັນເລີຍ ກໍຈະໄດ້ປະມານນີ້ ຈະໄດ້ສອງຖົງ. ຫຼັງຈາກທີ່ຮ່າຍເຕົ້າຫູ້ແລ້ວ ນາງກໍຈະໄປຕົ້ມນ້ຳໃຫ້ຮ້ອນໆ ຟົດໆ ແບບນີ້ເລີຍ. ຮ້ອນໆ ຟົດໆ ດີແລ້ວ ຜ່ອນໄຟລົງມາໃສ່ໄຟອ່ອນ ອ່ອນທີ່ສຸດເດີ. ແລ້ວກໍຖ້າຈົນວ່ານ້ຳບໍ່ຟົດແລ້ວ ນ້ຳຍັງຮ້ອນຢູ່ ຈຶ່ງເອົາເຕົ້າຫູ້ທີ່ເຮົາມັດໃສ່ຖົງກີ້ນີ້ ເອົາລົງມາຕົ້ມໄດ້ເລີຍ. ນາງຈະໃຊ້ເວລາຕົ້ມໄປປະມານ 30 ນາທີ ດ້ວຍໄຟອ່ອນໆ ແບບນີ້ ໂດຍທີ່ບໍ່ຕ້ອງປິດຝາໃດໆ. ສັງເກດເບິ່ງນ້ຳ ໃຫ້ນ້ຳຫັ້ນຖ້ວມຖົງຢາງ ໃຫ້ໄດ້ປະມານນີ້ເລີຍ. ແລ້ວກໍຕົ້ມໄປເນາະ ຮອດ 30 ນາທີແລ້ວກໍເອົາມາແຊ່ນ້ຳເຢັນໄວ້ ໃຫ້ເຕົ້າຫູ້ຂອງເຮົາຫັ້ນເຢັນໂຕລົງ ແລ້ວກໍຈຶ່ງເອົາມາປາດ ປາດເປັນຕອນເປັນຕອນ ແລ້ວເອົາໄປເຮັດເມນູອາຫານຕ່າງໆ ທີ່ເຮົາຕ້ອງການເຮັດໄດ້ເລີຍ. ຕາທີ່ຕົ້ມແລ້ວກໍຈະໄດ້ປະມານນີ້ເດີທຸກຄົນ, ເນື້ອນຽນນຸ້ມຂະໜາດເລີຍ, ເນື້ອຈະນຽນໆ ອ່ອນໆ ແລ້ວເຮົາຈັບໄປກໍຈະດຶງໆ ດຶງໆ ແມ່ນດຶງໄວ້ເນາະ, ຈະເປັນນຸ້ມໆ ເດ້ງໆ. ແລ້ວກໍສາມາດເອົາໄປເຮັດເມນູຕ່າງໆໄດ້ເລີຍ. ຂ້ອຍກໍຈະເຮັດແກງຈືດ ວ່າເອົາໄວ້ຄລິບໜ້ານະ, ຄລິບນີ້ບໍ່ທັນແລ້ວ ເພາະວ່າມັນຍາວເກີນໄປ ຈະບໍ່ມີຜູ້ໃດເບິ່ງ. ຖ້າຜູ້ໃດມັກຄລິບນີ້ ກົດໄລກົດແຊເພື່ອເປັນກຳລັງໃຈໃຫ້ນາງຕຸ້ຍແດ່ເດີ. ຂອບໃຈເບິດທຸກຜູ້ທຸກຄົນທີ່ເບິ່ງຄລິບຈົນຈົບ ແລະໃຫ້ກຳລັງໃຈຕະຫຼອດມາ. ຂອບໃຈຫຼາຍໆເນາະ. ພໍ້ກັນຄລິບໜ້າ, ຄລິບນີ້ລາແລ້ວ, ສະບາຍດີ.